ຈາກສຽບເຂັມເພິ່ນແລ້ວກໍປ່ອຍເພິ່ນເນາະ ບາດນີ້ຖືກສຽບເຂົ້າໄປໜ້າຈືດກະບາດ ປ່ອຍອອກມາໜ້າແດງຍິ່ງເຄິ່ງຄືເກົ່າເນາະ. 10 ໂຕ ຄິດວ່າຊິໄດ້ໃຊ້ຜົນງານເນາະພວກນີ້ເນາະ. ອີກຄອກໜຶ່ງວ່າຊິແບ່ງເນາະ ໂຕນີ້ເປັນສາຍຊຸບເປີດ້ວນເນາະ ໂຕນີ້ດ້ວນຈອຍ ງາມຫຼາຍກັນນະ 11 ໂຕ ມີໂຕຜູ້ຢູ່ປະມານ ສອງ ສີ່ ຫ້າໂຕເນາະ ໂຕຜູ້ຫ້າໂຕ ຂອງຊຸບເປີດ້ວນ. ສາຍນີ້ເປັນແມ່ພັນທີ່ວ່າເຢຍພະຍັງ ທີ່ນຳເຂົ້າຈາກຜອງວດຟາມເນາະ ມາພັດທະນາ. ແລ້ວກໍມັນຍັງອີກຄອກໜຶ່ງເນາະ ຄອກທີ່ຫຼາຍໆຄົນຖາມຫາ ຊິໄດ້ເຮັດວັກຊີນແລ້ວກໍໝາຍໄປອີກຄອກເນາະ. ຄອກນີ້ງາມຫຼາຍເນາະ ຄອກນີ້ເປັນລູກດີເນາະ ອົງດຳເນາະ ພວກນີ້ລູກອົງດຳ ໃສ່ ຫຼາຍຄົນກໍຊິຮູ້ເນາະ ຖາມຫາລູກ ປີນີ້ຊິແບ່ງຢູ່ເນາະ ລູກນຳຊຸດນີ້ວ່າຊິແບ່ງອອກຢູ່ເນາະ ໃກ້ 3-4 ເດືອນເນາະ. ງາມ ໜ້າແດງຍິ່ງເຄິ່ງທຸກໂຕເນາະ ໜ້າແດງແຮງເຕັມໝົດພວກນີ້ເນາະ. 15 ໂຕນີ້ເປັນສອງແມ່ເນາະ ແມ່ໜຶ່ງຫົກໂຕ ແມ່ໜຶ່ງເກົ້າໂຕ ແຕ່ວ່າລ້ຽງໄວ້ໄດ້ແນວໃດ ຄືວ່າຮູ້ພໍ່ຮູ້ແມ່ ກໍແມ່ໜຶ່ງແມ່ແດງ ມັນກໍໃຫ້ລູກແດງເບິດທັງຫົກໂຕເນາະ. ແມ່ດຳກໍມີດຳແດ່ ອອກດຸໆແດ່ເນາະ. ອັນນີ້ມັນຊິໄດ້ໝາຍປີກ ແລ້ວກໍເຮັດວັກຊີນພ້ອມມື້ນີ້. ງາມຫຼາຍເນາະ ຊຸດນີ້ ດູກດີເນາະ ອົງດຳ ໃຜກໍຄັນເຄີຍເຫັນ ເຮົາຣີວິວໄປແລ້ວເນາະ ເປັນໄກ່ທີ່ພະມ້າຕີເຊີງເນາະ ສາຍນີ້ບິດອຽວເນາະ ນຳຫົວດີ ກັນຄໍຕີດີເນາະ.